ກາງຄືນກໍນອນຢູ່ພີ້ ກາງຄືນກໍມາ. ແມ່ນບໍ່? ໂດຍ. ເອື້ອຍນອນຫຼັບຢູ່ບໍ່ ແລມານີ້ກະ ນອນຫຼັບຢູ່ບໍ່? ກໍຫຼັບຢູ່. ຫຼັບ ມາຫາເບິ່ງກ່ອນ ເປັນຈັ່ງໃດ ເອື້ອຍສາຢູ່ຫັ້ນນິດໜ້ອຍໜຶ່ງ ຕູບເກົ່າເພິ່ນເນາະ ຕູບເກົ່າເອື້ອຍຢູ່ກັບອ້າຍເນາະ ຕອນໜ້າ. ພໍ່ແມ່ພີ່ນ້ອງ ກາບສະຫວັດດີ ແລະ ສະບາຍດີ ພໍ່ແມ່ພີ່ນ້ອງຝັ່ງລາວ ແລະກະຝັ່ງໄທ ນ້າບ່າວນ້າສາວປ້າລຸງເນາະ. ມື້ນີ້ບ່າວລັນມາຫາເອື້ອຍສາເນາະ ມື້ນີ້ບ່າວລັນຊິມາສຳພາດເພິ່ນວ່າ ເພິ່ນຮູ້ຈັກກັບນ້ອງພາມີນະ ຮູ້ຈັກກັນໄດ້ຈັ່ງໃດ ຮູ້ຈັກກັນໂດຍວິທີໃດ ເປັນຫຍັງເພິ່ນຄືໄດ້ພົບພໍ້ນ້ອງພາມີເນາະ ບ່າວພາມີ. ບ່າວລັນກໍຊິມາສຳພາດເນາະ ເພື່ອວ່າຫຼາຍໆຄົນຢາກຮູ້ຈັກເນາະ ເພິ່ນຮູ້ຈັກກັນໄດ້ແນວໃດ. ມື້ນັ້ນບ່າວລັນໄປຄັ້ງດຽວເນາະ ໄປເອົາເຄື່ອງໄປໃຫ້ເພິ່ນເນາະ ໃສ່ລົດໄປມື້ນັ້ນແຫຼະ ໄປກັບນ້ອງລາຕີ ນ້ອງພາມີ ບ່າວເທ່ເນາະ ແລ້ວກະໄປກັບນ້ອງແຫຼນີ້ເນາະ. ແລ້ວເຮົາໄປກັນເລີຍນະພີ່ນ້ອງ. ຈ້າ ເຮັດວຽກບໍ່? ໂອ້ ເອື້ອຍຈະມັນດຸອີ່ຫຼີ ເອື້ອຍສາ. ສະບາຍດີຫຼ້າ ສະບາຍດີເອື້ອຍ ສະບາຍດີຫຼ້າ. ໂອ້ຍ ເພິ່ນຈະແມ່ນດຸອີ່ຫຼີເນາະ. ເປັນຈັ່ງໃດເອື້ອຍ ອັນ ແຕ່ລະມື້ຢູ່ແຕ່ຢູ່ບ່ອນນີ້ບໍ່? ບໍ່ໄດ້ໄປໃສບໍ່? ບໍ່ ບໍ່ໄດ້ໄປໃສ. ແຕ່ວ່າຫຼັກໆກະຕັ້ງແຕ່ຍ້າຍມາຢູ່ນີ້ຈັກມື້ແລ້ວ? ໄດ້ຫຼາຍມື້ແລ້ວເດ້. ໄດ້ຫຼາຍມື້ແລ້ວບໍ່? ໂດຍ. ໄດ້ສີ່ຫ້າຄືນລະ. ສີ່ຫ້າຄືນແລ້ວເນາະ. ໂດຍ. ເຈົ້າຈຳຂ້ອຍໄດ້ຢູ່ບໍ່? ຈຳເຮົາໄດ້ຢູ່ບໍ່? ບໍ່. ບໍ່ໄດ້. ໂດຍ. ອໍ ມື້ຕຳອິດເດ້ ເຮົາໄປກັບບ່າວພາມີເດ້ ເອົາແກ່ເຄື່ອງໄປເດ້ມື້ນັ້ນ. ໂດຍ. ແມ່ນ ເຮົາຂົນເຄື່ອງໄປເອົາເຄື່ອງຢູ່ຕະຫຼາດ ໄປກັບບ່າວເທ່ ຈຳໄດ້ບໍ່ ບ່າວເທ່? ໂດຍ. ບ່າວເທ່ລະຈຳໄດ້ເນາະ. ໂດຍ. ອັນເດ້ ບ່າວລັນລະຈຳບໍ່ໄດ້ບັດນີ້. ອັນວ່າຊິຖາມວ່າຮູ້ຈັກກັບອັນນັ້ນ ນ້ອງພາມີເພິ່ນຮູ້ຈັກໄດ້ຈັ່ງໃດ ຈັ່ງວ່າໄດ້ ໂອ້ ໄປຫູດຢານາງ ແລ້ວໄປຂໍກິນນ້ຳນຳເພິ່ນກັບເຂົ້າ ໄປກັບຜູ້ນ້ອຍ. ຜູ້ຍິງນີ້ແຫຼະ. ນ້ອງສາວຫຼານບໍ່? ໂດຍ. ໄປຫູດຢານາງເນາະ. ໂດຍ. ໄປຫູດຢານາງ ແລ້ວນ້ອງເພິ່ນເລີຍສອບຖາມເນາະ ອັນທີ່ໄປທີ່ມານີ້ເນາະ. ໂດຍ. ທີ່ຈິງແລ້ວເອື້ອຍກະຫູດຢານາງຂາຍບໍ່? ໂດຍ. ເປັນມັດ ຫຼືວ່າເປັນກຳ? ເປັນກຳ ເປັນຫໍ່ນີ້. ເປັນຫໍ່ເນາະ. ໂດຍ. ຫໍ່ລະເທົ່າໃດເອື້ອຍ ປົກກະຕິນີ້? ຫໍ່ລະພັນ. ຫໍ່ລະພັນ. ໂດຍ. ຫໍ່ລະພັນເນາະ. ໄປ ເພິ່ນກໍຊື້ຢານາງຊ່ອຍພ້ອມ. ແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ໂອ້ ມາດີແທ້. ອັນນັ້ນປົກກະຕິແລ້ວເຮັດໄດ້ຈັກອັນນັ້ນ ພາແຕ່ເຮັດນີ້ ເຮັດຖ່ານນີ້ນະ ມາໄດ້ ຫາກະຊື້ພື້ນນຳ. ເຂົາເຮັດຈັ່ງໃດວະ? ເຮົາກໍຍັງບໍ່ຮູ້ເດ້ ບ່າວລັນນີ້ຍັງບໍ່ຮູ້. ເຮົາກໍ ຮູ້ຢູ່ບໍ່ວິທີການເຮັດນີ້? ກໍຮູ້ຢູ່ ເພາະເຄີຍເຮັດຢູ່ແຕ່ເກົ່າກະ. ຫຼັກການແທ້ນີ້ ເຮັດນີ້ແມ່ນເພິ່ນສ່ວນຂີ້ເລື່ອຍໃສ່ບໍ່? ໂດຍ. ແລ້ວກໍຈູດ. ຕັດໃບໄມ້ມາປົກສາກ່ອນ ຈັ່ງສ່ວນຂີ້ເລື່ອຍໃສ່. ໂດຍ ໂດຍ. ໂອ້ ແບບນັ້ນເນາະ. ໂດຍ. ແຕ່ວ່າແຕ່ລະມື້ ດຽວນີ້ເຊົາໄປແລ້ວບໍ່? ເກັບຢານາງເຊົາແລ້ວບໍ່ ຫຼືວ່າຍັງໄປຢູ່? ກໍບໍ່ໄດ້ເຊົາ ມື້ໄປມື້ບໍ່ໄປ. ແຕ່ເຮົາກໍຢູ່ໄກບ້ານ ກໍບໍ່ຮູ້ວ່າເຂົາຊິເອົາບໍ່ຫຼືບໍ່. ໂດຍ ໂດຍ. ແບບໂທລະສັບ ໂທລະສັບເຮົາກໍບໍ່ມີ. ໂອ້ ໂດຍ. ປົກກະຕິ ແຕ່ເກົ່າຢູ່ໃກ້ທາງນັ້ນບັດ ແບບເຂົາຢູ່ໃກ້ບ້ານ ເຂົາບັດມາສັ່ງຫັ້ນນະ. ແຕ່ກ່ອນຢູ່ພຸ້ນມັນໄກແຖວນັ້ນບໍ່? ໂດຍ ມັນໄກແມ່ຄ້າແດ່. ໂດຍ ໂດຍ ໂດຍ. ຢູ່ພີ້ມັນພັກໄກ ເຮົາກໍບໍ່ຈັກ. ໂທລະສັບຫຍັງກໍບໍ່ມີເນາະ. ໂດຍ. ໂອ້ ພໍເຂົາຢາກຊື້ແລ້ວເຂົາມາສັ່ງຢູ່ພຸ້ນພັດ ເຮົາມາຢູ່ພີ້ແລ້ວກໍ ມາພີ້ລະ ມານັ່ງນຳອີ່ແມ່ເຈົ້າ. ເຂົ້າໂຮງຮຽນແລ້ວບໍ່ນີ້? ໂດຍ. ເຂົ້າໂຮງຮຽນແລ້ວບໍ່? ໂດຍ. ປໍໃດລະນີ້? ປໍ 3. ປໍ 3 ເຂົ້າຢູ່ບ້ານໃດລະເອື້ອຍ? ເຂົ້າຢູ່ບ້ານບຶງຫວະພຸ້ນແຫຼະ. ຮະ? ຢູ່ບ້ານບຶງຫວະພຸ້ນ. ເອົ້າ ໄປເຮັດຈັ່ງໃດໄດ້ໄປສົ່ງແຕ່ລະມື້? ກໍໄປສົ່ງກໍຂີ່ລົດຈັກໄປ. ອ້າຍເພິ່ນໄປສົ່ງບໍ່? ໂດຍ ບາງມື້ເພິ່ນກໍຂີ່ລົດຖີບໄປ ເຮົາ ແຕ່ວ່າ ຮະ? ໄປນຳກົ້ນເພິ່ນຫັ້ນນະ. ລົດຖີບທີ່ວ່າເຫັນບ່າວພາມີເອົາມາໃຫ້ຫັ້ນບໍ່? ໂດຍ. ຜູ້ໃຫຍ່ໃຈດີເພິ່ນຝາກຊື້ໃຫ້ນັ້ນບໍ່? ໂດຍ. ປາໂທ້ ພິລຶກອີ່ຫຼີເນາະ. ຍັງບໍ່ທັນໄດ້ຍ້າຍມາໂຮງຮຽນບ້ານທາດ. ບັດແລ້ວຈັ່ງຍ້າຍມາເນາະ. ໂດຍ ບ່າວພາມີເພິ່ນຍັງບໍ່ມີເວລາໄປຖາມ. ແມ່ນໆ ຍ້າຍກໍທັນຢູ່ເດ້ລະເອື້ອຍ ຄັນຊິຍ້າຍກໍທັນຢູ່ເດ້. ໂດຍ. ຄັນຊິຍ້າຍແທ້. ຍິນບ່າວພາມີເພິ່ນເວົ້າຄ່າວໆຢູ່ວ່າຊິໄປຖາມນາຍຄູເພິ່ນເບິ່ງວ່າເພິ່ນຊິຍ້າຍມາພີ້. ໂດຍ ໂດຍ ໂດຍ. ຖືວ່າມາຢູ່ນີ້ຄວາມຮູ້ສຶກເປັນຈັ່ງໃດເອື້ອຍ? ກໍດີໃຈ. ດີໃຈ. ໂດຍ. ສະດວກກວ່າເກົ່າບໍ່ ຫຼືວ່າງ່າຍກວ່າເກົ່າ? ໂດຍ ກໍສະດວກສະບາຍທັງນ້ຳທັງອີ່ຫຍັງຫັ້ນແຫຼະ. ເອົ້າ ນ້ຳນີ້ໃຊ້ຈັ່ງໃດນ້ຳ? ນ້ຳກໍມັນມີໜອງໃກ້ໆນີ້. ເອົ້າ ນ້ອງ ນ້ຳຫຍັງ? ນ້ຳ ນ້ຳສະ. ນ້ຳສະບໍ່? ໂດຍ. ໂອ້ຍ ສອງໜອງພຸ້ນນະ ຕໍ່ກັນ. ບໍ່? ໂດຍ ບ່ອນເຮົາຢູ່ ຢູ່ພຸ້ນພັດນ້ຳໄກ. ໂດຍໆ. ນ້ຳມັນຂຸ້ນ. ໂດຍໆ. ນ້ຳໄກ ອັນນີ້ມັນກໍພໍໃຊ້ຢູ່ຫັ້ນນະ. ບັກຫຼ້ານີ້ເປັນຕາແພງເນາະ ເຫັນໃນຄລິບ ອັນບ່າວພາມີມາຖ່າຍ ໂອ້ຍວ່າ ສົມຄວນເນາະ ໄດ້ເຂົ້າ ໄດ້ເຂົ້າໂຮງຮ່ຳໂຮງຮຽນເນາະຫຼ້າເນາະ. ໂດຍ. ເຈົ້າ ອັນຊື່ແນວໃດຫຼ້າ? ຊື່ກັນຍາ. ຊື່ນ້ອງກັນຍາເນາະ. ໂດຍ. ນີ້ເອື້ອຍສາເດີ FC ບ່າວລັນເດີ ຮັກ FC ບ່າວລັນກັບ FC ບ່າວພາມີອັນດຽວກັນ. ໂດຍ. ເປັນເກືອບອັນດຽວກັນ ເພາະວ່າບ່າວລັນນີ້ກະຍັງເປັນຮອງບ່າວພາມີຫຼາຍເນາະ ເປັນຊ່ອງທີ່ນ້ອຍຫັ້ນນະເອື້ອຍ. ໂດຍ. ເຮົາກໍຊິພະຍາຍາມມາຖ່າຍ ແລ້ວກະຄັນມີຫຍັງກະມາກັບນ້ອງພາມີ. ໂດຍ. ໂດຍ ເປັນ ເຮົາຊິລວມກັນນະນະ ເພາະວ່າຮັກແພງກັບເພິ່ນ ປ່ຽນສະຫຼັບກັນໄປກັບມາແຫຼະ ຮັກແພງຂາດເຂີນອັນໃດກະ ຢູ່ນີ້ມີບັກຫຸ່ງຢູ່ບໍ່ເອື້ອຍ? ບໍ່. ຢາກຢູ່ບໍ່? ຢູ່ ຢາກຢູ່. ບັກຫຸ່ງຢູ່ເຮືອນເຮົາຫຼາຍເດ້. ໂດຍ. ເຕັມສວນອາຍະຢູ່ ເຮືອນເຮົາມີສວນໃຫຍ່ຫຼາຍ ບັກຫຸ່ງຈັກມື້ຈະເອົາມາຕ້ອນເດີ. ໂດຍ. ມື້ນີ້ໄດ້ຂະໜົມຮອນມາແຕ່ເຮືອນແມ່ຕູ້ຄຳເຮົາກະ. ໂດຍ. ເອົ້າ ຢ່າຂຶ້ນມາ ເຮັດວຽກໄປນຳຊະ ເພິ່ນເຮັດວຽກເພິ່ນກໍເລີຍວ່າ ໂອ້ ລັນມາຍ່າງ ລົດ ເຮັດແບບນີ້ນີ້ເຮັດທຸກມື້ແມ່ນບໍ່ເອື້ອຍ? ໂດຍ. ຕໍ່ໄປນີ້ກະພື້ນນີ້ໄປເອົາມາແຕ່ໃສຫຼັກ ໆ? ພື້ນກໍຊື້ເຂົາເຈົ້າ. ຮະ? ຊື້ນຳເພິ່ນພື້ນກະ. ເອົ້າ ລົດເຂົາເຈົ້າແກ່ມາໃຫ້ບໍ່? ເຮົາແກ່ເອງເຮົາແຫຼະ ວານມື້ ໂອ້ ຊື້ທີ່ໃສ່ສອບເທົ່າໃດນີ້ ຈັກຊິໄດ້ກຳໄລນີ້ນີ້? ສອບ 40 ກໍຕາມໝູ່ຂາຍແຫຼະ ຈັກຊິໄດ້ກຳໄລບໍ່ໄດ້ແຫຼະ. ຊື້ພື້ນນຳເພິ່ນນີ້ໃກ້ໆ. ອໍ ນີ້ບໍ່? ໂດຍ. ໂດຍ. ຈັກມັນຊິໄດ້ເທົ່າໃດລະ ຊື້ 500,000 ພື້ນນີ້ນະ. ໂອ້ ເຮົາບໍ່ເຄີຍເຫັນຈັກເທື່ອນີ້. ສີລົດໄດ້ນີ້ນະ. ບໍ່? ໂດຍ. 500,000 ບໍ່? ໂດຍ. ຄັນເພິ່ນຂາຍໃຫ້ຄົນອື່ນ ເພິ່ນກໍຂາຍລົດໜຶ່ງ 150,000 ພຸ້ນແຫຼະ ກໍ 600,000 ພຸ້ນແຫຼະ. 600,000 ເນາະ. ໂດຍ ອັນນີ້ເພິ່ນເອົານຳ 500,000 ເພິ່ນ ຫຼຸດໃຫ້ເນາະ. ໂດຍ. ຄັນມັນໃໝ່ກໍຊິໄດ້ຢູ່. ຊິໄດ້ຢູ່ໝ່ອງ 20 ປາຍນະ. 20 ປາຍສອບບໍ່? ໂດຍ. ສອບລະເທົ່າໃດ? 40. 40. ມັນຊິໄດ້ຈັກເທົ່າໃດວະ? 40 ຄູນ 20 ກໍຊິໄດ້ກຳໄລຢູ່ເດ້ເນາະ ຈະເລັກຈະນ້ອຍເນາະ ສອງສາມສອບເນາະ. ໂດຍ ໄດ້ບໍ່? ໄດ້. ລາວວ່າກວ່າບໍ່? ເຮົາກໍບໍ່ 10 ສອບກໍໄດ້ 400,000 ຄັນສອບ 40. ໂດຍ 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 ຖືກຕ້ອງ ຖືກຕ້ອງ. 20 ສອບກໍໄດ້ແປດ. ເກັ່ງອີ່ຫຼີ ໂອ້ຍ ເກັ່ງອີ່ຫຼີ ເກັ່ງກວ່າບ່າວລັນອີກເອີຍສາ. ໂອ້ຍ ບໍ່ທຳມະດາ ຄວາມດຸຄວາມໝັ່ນເພິ່ນເນາະ. ແມ່ນເອື້ອຍບໍ່ຖາງແຕ່ລະແປ້ນບໍ່ລະນີ້? ແມ່ນບໍ່ນີ້? ແມ່ນ ຜົວແລະຖາງນຳກັນ. ອ້າຍເພິ່ນບໍ່? ໂດຍ ຖາງໃຫ້ມັນແປ້ນ. ລາວມາຢູ່ນີ້ເນາະ ຖາງເຂົາເຈົ້າເບິດເລີຍເນາະ ເຫັນເນາະ. ຖາງສອດກັນເລີຍບາດນີ້. ບໍ່? ແມ່ນ. ໂອ້ ຂັບບໍ່ຖີບ ບໍ່ຖາງກໍມັນຫົກ ມັນເປັນຕາຢ້ານ ກໍຖາງພໍດີ ບໍ່ເປັນຕາຢ້ານບາດນີ້. ຢູ່ນີ້ນັ້ນເອື້ອຍໃຊ້ໂຊລາເຊວບໍ່ ຫຼືໃຊ້ໄຟຟ້າຢູ່ນີ້? ໂຊລາເຊວ. ໄຟຟ້າກໍໃຊ້ໄດ້ບໍ່? ໄຟຟ້າບໍ່ມີດອກ. ອ້າວ ໂຊລາເຊວນີ້ມັນສາມາດຕໍ່ໄຟໄດ້ບໍ່? ແບບວ່າສາກໂທລະສັບໄດ້ບໍ່? ສົມມຸດວ່າມີໂທລະສັບ. ບໍ່. ບໍ່ມີບໍ່? ແບບ ຈັກແລ້ວ ຄັນຊື້ໂຕສາກໂທລະສັບໄດ້ ເຮົາກໍບໍ່ຈັກ ເຮົາກໍບໍ່ເຄີຍໃຊ້ຄືກັນ. ໂດຍ ຜູ້ໃຫຍ່ໃຈບຸນເພິ່ນຊື້ມາໃຫ້ ອັນນີ້ກໍ ເອື້ອຍມາຢູ່ນີ້ກໍຄືເປັນບ່ອນເກົ່າຂອງອັນບ່າວພາມີເນາະ ກັບ ໂດຍ ນ້ອງສາວລາຕີເນາະ. ໂດຍ. ໂດຍ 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 ອົດທົນເອົາເອື້ອຍ ຂາຍນີ້ກໍຖືວ່າເປັນບ່ອນຫາເງິນຂອງເອື້ອຍເລີຍເນາະ. ໂດຍ. ຊິບໍ່ໄດ້ບໍ່ດິນຈັກຕອນ 2-3 ປີເນາະ ຄັນຢູ່ນີ້ຕໍ່ເນາະ. ຂາຍເອົາ ບໍ່ໄດ້ດອກ ຄັນອາໄສຂາຍຖ່ານນີ້ ຈັກຊິໄປຕັດຢູ່ໃສບໍ່ ພື້ນໄມ້ກະ ຄູ່ມື້ນີ້ກະ ມັນກະມີແຕ່ດິນເພິ່ນເບິດແຫຼະ. ແມ່ນເນາະ. ຕັດຊຸມສີ່ຊຸມຫ້າກໍບໍ່ໄດ້. ໂອ້ຍ ອີ່ຫຼ້າກໍດຸອີ່ຫຼີພຸ້ນນະ. ປ້າດ ໄປເອົາມັນແມ່ກັນຍາ ໄປເອົາມາໃສ່ນີ້. ພິລຶກ ພິລຶກ. ໝາເຈົ້າບໍ່ນີ້ເອື້ອຍ? ໝາເພິ່ນນະແມ່ ໝາຂ້ອຍສອງໂຕນ້ອຍນີ້. ໂດຍ ເອົາ ເຮັດຕໍ່ໄປ. ເອົາໄຄແດ່ ແຕ່ມັນບໍ່ຮ້າຍໄດ້ແຫຼະ. ບໍ່? ໂດຍ. ມາຫຼິ້ນມາຫຍັງ ກາງຄືນກໍນອນຢູ່ພີ້ ກາງຄືນກໍມາ. ແມ່ນບໍ່? ໂດຍ. ເອື້ອຍນອນຫຼັບຢູ່ບໍ່ແລ ມານີ້ກະນອນຫຼັບຢູ່ບໍ່? ກໍຫຼັບຢູ່. ຫຼັບຢູ່ບໍ່? ໂດຍ. ມັນກໍບໍ່ມີອີ່ຫຍັງດອກ. ສະແດງວ່າຫຼັບດີຢູ່ເນາະ ສະບາຍໃຈເນາະ. ໂດຍ. ຄັນຝົນຕົກກໍມີແຕ່ມົດລະ. ຢູ່ນັ້ນໃດ? ໂດຍ. ຢູ່ເຮືອນຫັ້ນໃດ? ໂດຍ. ເອົາ ມີມົດຂຶ້ນບໍ່? ມົດງາມເດ້ ມັນຂຶ້ນ. ຄັນຝົນຕົກລິນ ມົດງາມຂຶ້ນ. ມື້ມັນຍ້າຍມາທຳອິດນັ້ນ ນອນກໍບໍ່ໄດ້ເລີຍ ມົດງາມ. ເອົ້າ ດຽວນີ້ໄດ້ສັນລົງແລ້ວບໍ່? ດຽວນີ້ຫັ້ນເບິດແລ້ວ ດຽວນີ້ມັນໄປພຸ້ນລະ. ເຮົາໃສ່ແປ້ງໃສ່ເສົາຂີດ. ໂອ້ ບ່ອນນີ້ເນາະ ດິນງາມອີ່ຫຼີ ຍອມຮັບເນາະ. ໂດຍ. ນັ້ນເດ ອັນນັ້ນຕູບຕົວນັ້ນ ຕູບໃຜນະ? ຈັກຕູບອັນ ຕູບເກົ່າບໍ່? ຕູບເກົ່າເກສາບໍ? ເອົ້າ ມີຄົນຢູ່ບໍ່ແຕ່ກ່ອນກະ? ກໍມີແຫຼະ ຢູ່ນຳກັນກັບບ່າວພາມີເດ້ ຫັ້ນໄດ້ຍິນບ່າວພາມີເວົ້າຢູ່. ໂດຍໆ. ເພິ່ນມີຜູ້ໃຫຍ່ໃຈດີ ເພິ່ນຊື້ດິນຊື້ເຮືອນ ເຮັດເຮືອນໃຫ້ ແລ້ວເພິ່ນບໍ່ໄດ້ມາ ບໍ່ໄດ້ມາເລີຍເນາະ. ເພິ່ນກໍປະເປັນຕູບຮ້າງ. ໂດຍໆໆ ຕົນເຂົາເຈົ້າກໍໄດ້ກະດີແລ້ວເອື້ອຍ. ນະ ເຮົາຊິໄປອັນນັ້ນ ສຳພາດອ້າຍເພິ່ນກ່ອນເດີເອື້ອຍເດີ. ໂດຍ. ໂດຍ ດຽວສຳພາດອ້າຍເພິ່ນກ່ອນ ອ້າຍເພິ່ນກໍມາແຕ່ວຽກເລີຍເນາະ. ໂດຍ. ມາຫາເບິ່ງກ່ອນ ເປັນຈັ່ງໃດ ເອື້ອຍສາຢູ່ຫັ້ນນິດໜ້ອຍໜຶ່ງ ຕູບເກົ່າເພິ່ນເນາະ ຕູບເກົ່າເອື້ອຍຢູ່ກັບອ້າຍເນາະ ຕອນນັ້ນນິດໜ້ອຍເນາະອ້າຍເນາະ. ບາດນີ້ໄຄແນ່ ບາດນີ້ ຮົ່ມເຄື່ອງປົກເພິ່ນກະຢູ່ຢ່າງສະບາຍ. ໂອ້ຍ ດີກວ່າເກົ່ານະອ້າຍເອີຍ ດີກວ່າເກົ່າ ດີກວ່າເກົ່າ ນ້ອງວ່າ ຈະແມ່ນດູໝັ່ນຢູ່ ໄຄດອກ ດູໝັ່ນຢູ່ ແລ້ວກະປັດກວາດຮຽບຮ້ອຍເບິດເພິ່ນກະ. ໂອ້ ໂດຍ ເຮັດຈັ່ງໃດອ້າຍ ສະບາຍດີ? ໂດຍ ເປັນຈັ່ງໃດຢູ່ນີ້? ມີເຫື່ອມີແຮງແດ່ ສະບາຍໃຈ ສະບາຍໃຈເນາະ. ໂດຍ. ຢູ່ນີ້ສະບາຍໃຈເນາະ. ໂດຍ. ເຮັດຫຍັງ ໜຶ້ງເຂົ້າບໍ່? ໜຶ້ງເຂົ້າ ມາແຕ່ວຽກ ໜຶ້ງເຂົ້າ. ອ້າຍຍັງໄປວຽກປົກກະຕິບໍ່? ໂດຍ. ໂດຍໆ ໂອ້ ເນາະ ເປັນຈັ່ງໃດຄວາມຮູ້ສຶກອ້າຍມາຢູ່ນີ້? ໂດຍ ສະບາຍໃຈ ສະບາຍໃຈແຮງບໍ່? ຄັກກວ່າເກົ່າບໍ່ອ້າຍ? ຄັກກວ່າເກົ່າແຫຼະ. ໂດຍໆໆ ຄັກກວ່າເກົ່າເນາະ ອ້າຍເພິ່ນກໍຄືວ່າເນາະ ດູໝັ່ນອີ່ຫຼີ ອ້າຍກັບເອື້ອຍລະວ່າຕັດແຖວນີ້ແປນຈົນເບິດນີ້ ແຖວນີ້ນີ້. ໂດຍ. ບໍ່ໄດ້ເຫຼືອພີ່ນ້ອງເອີຍ ລາວມາລາວຕັດ ມາຫ້າມື້ໜຶ່ງເນາະ. ໂດຍ. ເປັດກະຊື້ມາລ້ຽງເນາະ ຜູ້ໃຫຍ່ໃຈດີເພິ່ນໃຫ້ໜ້ອຍເນາະ. ໂດຍ. ພໍໄດ້ອັນ ເອີ້ນວ່າໄດ້ຂາຍໜ້ອຍເນາະ ເຕົາຖ່ານກະເຮັດເນາະ. ໂດຍ. ເປັດກະລ້ຽງ. ອ້າຍໄປວຽກນັ້ນ ເຮັດວຽກຢູ່ໃສ? ເຮັດວຽກແຖວເມືອງສະຫວັນເຮົານີ້ແຫຼະ. ອໍ ເຮັດອະໄດວຽກ? ກໍ່ສ້າງແດ່ ໄປເບິດ ໄປເບິດ ຈ້າງ ບໍ່? ໄປນຳເພິ່ນນັ້ນແຫຼະ ເພິ່ນຈ້າງໄປ. ຫົວໜ້າ. ປົກກະຕິນີ້ເພິ່ນຈ້າງມື້ເທົ່າໃດອ້າຍ? 120,000. ໂອ້ ແລ້ວແຕ່ມັນໜັກແຫຼະ ເພິ່ນກໍຂຶ້ນ 130,000. ໂດຍ ໂດຍ ແຕ່ກໍຍັງໄປຢູ່ເນາະ. ໄປ ບໍ່ໄປກໍບໍ່ມີກິນນັ້ນແຫຼະ. ລູກສາວເປັນຕາແພງ ກັນຍາໄດ້ລົດຖີບແລ້ວເດ້. ເພິ່ນນີ້ປີໜ້າເຂົ້າໂຮງຮຽນເນາະ ອີນາງນ້ອຍ ເຂົ້າຢູ່ບໍ່? ຈັກປີນັ້ນລະ? ຈັກປີນັ້ນ? ບອກກ່ອນແດ່ 4 ປີ. 4 ປີ. ເອີຍ 5 ປີເຂົ້າໄດ້ແລ້ວນີ້ ປ.1 ນີ້ 5 ປີນີ້. ມື້ໜ້າເຮົາຊິເອົາໝາກຫຸ່ງມາຕ້ອນເດີອ້າຍ. ໂດຍ. ໝາກຫຸ່ງແບບ ບໍ່ມີ ໝາກຫຸ່ງບໍ່ມີ ແລ້ວຢາກຕຳກໍບໍ່ໄດ້. ໂດຍ ໝາກຫຸ່ງຫຼາຍຢູ່ບ້ານເຮົາ ຢູ່ພຸ້ນເດ້ ເຊໂນພຸ້ນເດ້. ໂດຍ. ກາຍໄປອີກ ເຂົ້າໄປອີກ 10 ປາຍຫຼັກ 100 ກວ່າໂລນະ. ຢູ່ໃກ້ບ່າວ ອັນ ບ່າວເທ. ຢູ່ຄົນລະບ້ານ. ໂດຍ. ເຮົາຢູ່ບ້ານໂຄກໃຫຍ່ ບ່າວເທຢູ່ບ້ານໂຄກນ້ອຍ. ໂດຍ ບ່າວເທແຫຼະ ເພິ່ນ ແມ່ນ ມາສອງສາມເທື່ອແລ້ວ ບ່າວເທ. ມື້ນັ້ນເຮົາໄປນຳກັນກັບເພິ່ນ ມື້ນັ້ນ ໂດຍ ມື້ອ້າຍບໍ່ຢູ່ນະ. ໂດຍ. ເຮົາມາມື້ດຽວ ເຮົາກໍວ່າຊິເຂົ້າມາຫາຫຼາຍເທື່ອແລ້ວ ແຕ່ເຮົາຕ້ອງລໍອັນບ່າວພາມີມານຳກັນ. ໂດຍ. ແຕ່ວ່າມື້ນີ້ເຮົາກໍເລີຍຂໍເພິ່ນໃຫ້ເພິ່ນພາມາ ເພິ່ນກໍຍັງຢູ່ເຮືອນນ້ອງທົງຫັ້ນ. ໂດຍ. ຊ່ວຍເຂົ້າໂລດໄດ້ອ້າຍເດີ. ຊິເຂົ້າກ່ອນ. ຕາມສະບາຍໂລດໄດ໋ ເອົາໂລດໄດ໋ ຊ່ວຍໂລດ. ນີ້ມີຫ້ອງ ໂອ້ ຄັກອີ່ຫຼີເນາະ ຂໍອະນຸຍາດເດີອ້າຍເດີ. ໂດຍ ໂດຍ ໂດຍ. ນ້ອງວ່າຄັກກວ່າເກົ່າເດ້. ຄັກໆໆ ສອງຫ້ອງ ປອດໄພ ເຮືອນຢູ່ໃກ້ໆກັນນີ້ເນາະ ເຮືອນຫຼາຍຄົນຢູ່ໃກ້ໆກັນນີ້ ໂດຍ ໂດຍ ສະບາຍ ໄປມາຫາສູ່ກັນ. ໂຊລາເຊວນີ້ຊື້ໃໝ່ບໍ່ອ້າຍ ຫຼືຈັ່ງໃດ? ເພິ່ນເອົາມາໃຫ້ຫັ້ນແຫຼະ ແມ່ໃຫຍ່ໃຈດີເພິ່ນເອົາມາໃຫ້. ບໍ່? ໂດຍ. ເອີ ໂດຍ ໃຫຍ່ໃຈດີເພິ່ນເອົາມາໃຫ້. ທຸໝັ້ນອີ່ຫຼີເນາະອ້າຍເນາະ. ໂດຍ ມີສອງດອກ ເພິ່ນໃຫ້ສອງດອກ ດອກໜຶ່ງຢູ່ເທິງ. ແນ່ ເຫັນບໍ່? ຕອນກາງຄືນລະຮຸ່ງເອງເນາະ. ໂດຍ. ໂອ້ ອ້າຍຖືວ່າເສດຖະກິດພໍພຽງເນາະອ້າຍເນາະ. ໂດຍ. ຊື້ເປັດຊື້ຫຍັງມາເນາະ. ໂດຍ. ລ້ຽງກິນແດ່ເນາະ ຂາຍແດ່ເນາະອ້າຍເນາະ. ໂດຍ. ດີແລ້ວອ້າຍເອີຍ ເອົາຜັກເອົາຫຍ້າແລະເກືອມັນ ເສດເຂົ້າເຫຼືອບາງເທື່ອເນາະ. ໂດຍ. ໂດຍ ເບິດແລ້ວບໍ່ເຂົ້າ ມື້ນັ້ນນ້ອງເພິ່ນເອົາມາໃຫ້? ຍັງ. ຍັງຢູ່ເນາະ. ຍັງ. ແມ່ນແຫຼະ ຄັນມີກະເອົາໄວ້ຕໍ່ເນາະ. ໂດຍ ຕໍ່ຍອດເຮົາໄປນີ້ແຫຼະ ເຮົາກະດີໃຈນຳອ້າຍກັບເອື້ອຍເດີ. ໂດຍ. ກັບນ້ອງເຮົາກະເປັນເຈົ້າເປັນເຄັດເລກຂອງເຮົາເດ້. ໂດຍ. ທີ່ເຮົາມາຖ່າຍມື້ນັ້ນນະ. ໂດຍ. ເຮົາກະມາຖ່າຍທຳອິດເລີຍວ່າ ໂອ້ ເຮົາວ່າດີໃຈນຳຫຼາຍ ເຮົາເຫັນນ້ອງຫຼານນີ້ ນ້ອງຊາຍເພິ່ນນີ້ ນ້ອງກັນຍານີ້ໄຫ້ ໂດຍ ນ້ຳຕາຈະຕົກ ບາງເທື່ອເຮົາບໍ່ເຄີຍເຫັນ ແມ່ນ ເຮົາບໍ່ເຄີຍເຫັນຈັກເທື່ອ. ໂດຍ. ດີໃຈແຫຼະ ພື້ນຖານອ້າຍຢູ່ໃສອ້າຍ? ຢູ່ບຶງຫວາ ຂ້ອຍຄົນບຶງຫວາ. ຄົນບຶງຫວາ. ໂດຍ. ເອື້ອຍເພິ່ນກໍຄົນບຶງຫວາບໍ່? ບໍ່ ຄົນບ້ານໜອງພອນ ບ້ານອາຈານ. ຄົນສະຫວັນບໍ່? ເມຍເຮົາຢູ່ພຸ້ນ ບ້ານໜອງພອນ ວ່າແຕ່ບ້ານອາຈານ. ຄົນແຂວງໃດ ເມືອງໃດວະ? ອາດສະພອນບໍ່ເຮີ້ຍ? ໂອ້ ອາດສະພັງທອງ. ອໍ ອາດສະພັງທອງພຸ້ນບໍ່? ບ້ານໜອງພອນຫັ້ນເດ້. ໂອ້ ໂອ້ ບ້ານອັນສະພອນ ບ່າວແມັກຮະ ແມ່ນບໍ່? ກໍເປັນເອື້ອຍ. ຄລິບນີ້ບ່າວລັນກະຊິກ່າວຄຳວ່າຈົບຄລິບເນາະ ແລ້ວກະຊິລາເອື້ອຍກັບອ້າຍເພິ່ນກ່ອນ ເພາະວ່າຄ່ຳແລ້ວເນາະ ບ່າວລັນກະຊິໄດ້ເດີນທາງໄປທີ່ເຊໂນຕໍ່ເນາະພີ່ນ້ອງ. ຈະໄດ້ກະກາບຂອບອົກຂອບໃຈນຳພໍ່ແມ່ພີ່ນ້ອງ ແລ້ວກະ FC ທັງຫຼາຍເນາະ ທີ່ເຊຍທີ່ຊົມ ທີ່ເບິ່ງຄລິບເນາະ ກາບຄຳວ່າສະບາຍດີເດີ.